ສະບາຍດີ ມື້ນີ້ຈະມາສອນເລື່ອງຄ່າກະຕວງເນາະ. ສຳລັບນ້ອງໃດທີ່ວ່າຍັງບໍ່ທັນຮູ້ ຫຼື ຮຽນມາຫຼາຍແລ້ວ ແຕ່ຍັງບໍ່ທັນເຂົ້າໃຈເນາະ, ຫວັງວ່າວິດີໂອນີ້ຈະຊ່ວຍໄດ້ບໍ່ຫຼາຍກໍໜ້ອຍນະ. ບັດນີ້ໄປເຂົ້າບົດຮຽນເລີຍ. ເມື່ອເວົ້າເຖິງເລື່ອງຄ່າກະຕວງເນາະ, ເຮົາຕ້ອງເຂົ້າໃຈຄວາມໝາຍວ່າມັນໝາຍເຖິງອີ່ຫຍັງ ແມ່ນບໍ່? ຖ້າບໍ່ຮູ້ຄວາມໝາຍ ເຮົາກໍຈະບໍ່ມີຄວາມສຸກ ແມ່ນບໍ່? ຮຽນໄປກໍບໍ່ມີຄວາມສຸກນະ. ບາດນີ້ໄປເບິ່ງຄວາມໝາຍ. ຄວາມໝາຍສັ້ນໆນະ, ຄ່າກະຕວງໝາຍເຖິງໂອກາດທີ່ຈະເກີດຂຶ້ນຂອງເຫດການໃດໜຶ່ງນະ. ບາດນີ້ໃນຊີວິດປະຈຳວັນນີ້ ໃຊ້ເຮັດຫຍັງແດ່ແມ່ນບໍ່? ເລື່ອງກະຕວງນີ້ນະ ຄືບໍ່ວ່າຈະເປັນການເຮັດທຸລະກິດບໍ, ການຄຳນຶງເຖິງເລື່ອງຜົນກຳໄລບໍ, ໂອກາດທີ່ຈະກຳໄລມີເທົ່າໃດແມ່ນບໍ່? ຫຼືເລື່ອງການຂາຍເລກຫວຍນີ້ແມ່ນບໍ່? ໂອກາດທີ່ເຮົາຈະຖືກເລກຫວຍມັນມີເທົ່າໃດ? ເລກ 0 ເຖິງເລກ 9 ນີ້ ເຂົາເຈົ້າເອົາມາສ້າງເປັນເລກສາມຫຼັກນີ້ ຈະມີຈັກໂຕ ຈະມີຈັກໃບແມ່ນບໍ່? ແລ້ວເຈົ້ານີ້ນະ ໂອກາດທີ່ເຈົ້າຈະຖືກເລກນະ ມັນມີເທົ່າໃດຢູ່ໃນຫັ້ນແມ່ນບໍ່? ເມື່ອເຮົາຮູ້ເນາະ ເຮົາກໍຈະສາມາດຄິດໄລ່ເຖິງເລື່ອງໂອກາດທີ່ຈະເກີດຂຶ້ນຂອງເຫດການນັ້ນ. ໂອກາດທີ່ຈະຖືກຫວຍ ເຮົາກໍຈະຮູ້ແມ່ນບໍ່ ວ່າມັນມີຫຼາຍໜ້ອຍສ່ຳໃດນະ. ບາດນີ້ໄປເຂົ້າໂຈດນະ, ເອົາໂຈດທີ່ງ່າຍໆກ່ອນ, ຕົວຢ່າງທີ່ງ່າຍໆກ່ອນ. ເຫັນບໍ່? ໜັງສືຂີ້ລາຍນະ, ບໍ່ຕ້ອງກ່ຽວນະ ເລື່ອງໜັງສືນະ, ກ່ຽວເລື່ອງຄວາມເຂົ້າໃຈເອົານະ. ຄືງ່າຍໆເນາະ, ໂຍນໝາກກະລັອກໜຶ່ງໜ່ວຍ, ຖາມວ່າໂອກາດທີ່ຈະເກີດເຫດການລຸ່ມນີ້ມີເທົ່າໃດ? ຂໍ້ ກ ໂອກາດທີ່ຈະອອກເລກຫັ້ນເປັນເລກຄູ່ມີເທົ່າໃດ? ຂໍ້ ຂ ໂອກາດທີ່ເລກທີ່ອອກມານັ້ນມັນໃຫຍ່ກວ່າ 4 ມີເທົ່າໃດນະ? ມີໝາກກະລັອກມາໃຫ້ເບິ່ງ. ນ້ອຍຫຼາຍບໍ່ຕົວນີ້ນະ? ຕົວໃຫຍ່ເອົາເນາະ. ໝາກກະລັອກ ໝາກກະລັອກນີ້ມັນຈະມີຫົກໜ້າແມ່ນບໍ່? ເວລາທີ່ເຮົາໂຍນໄປນະ ມັນຕ້ອງອອກໜ້າໃດໜ້າໜຶ່ງແມ່ນບໍ່? ບາດນີ້ຂໍ້ ກ ເຂົາເຈົ້າຖາມວ່າ ໂອກາດທີ່ຈະອອກເລກຄູ່ນີ້ ມັນມີເທົ່າໃດນະ? ຂໍ້ 4 ໂອກາດທີ່ຈະອອກເລກທີ່ມັນໃຫຍ່ກວ່າ 4 ມັນມີເທົ່າໃດນະ? ໂອເຄເລີຍ. ກ່ອນອື່ນຫັ້ນນະ ກ່ອນອື່ນເຮົາຕ້ອງຮູ້ວ່າ ຈຳນວນເຫດການທີ່ຈະເກີດຂຶ້ນທັງໝົດຫັ້ນ ມັນມີເທົ່າໃດເຫດການນະ? ເຫດການທີ່ຈະເກີດຂຶ້ນທັງໝົດຈະມີໜຶ່ງແມ່ນບໍ່? ມີສອງ ມີສາມ ມີສີ່ ມີຫ້າ ມີຫົກແມ່ນບໍ່? ເບິ່ງແລ້ວຈະມີຢູ່ຫົກເຫດການແມ່ນບໍ່ ທີ່ຈະເກີດຂຶ້ນ? ມັນບໍ່ນອກເໜືອຈາກນີ້ແມ່ນບໍ່? ບໍ່ມີຈັກຄັ້ງທີ່ວ່າເຮົາໂຍນໄປແລ້ວຈະອອກແປດຂຶ້ນມາແມ່ນບໍ່? ໝາກກະລັອກຫັ້ນນະ ເພາະວ່າມີພຽງແຕ່ຫົກໜ້າແມ່ນບໍ່? ບາດນີ້ ຂໍ້ ກ ອັນນີ້ມັນຈະເທົ່າກັບເທົ່າໃດ? ໂອກາດທີ່ວ່າຈະອອກເລກເປັນເລກຄູ່. ບາດນີ້ເຮົາມາເບິ່ງວ່າມີເລກຄູ່ຫັ້ນຈັກໂຕ? ມີສາມໂຕແມ່ນບໍ່? ກໍຂຽນມາເລີຍ. ບາດນີ້ໂອກາດ ຈຳນວນເຫດການທັງໝົດມັນມີຫົກເຫດການແມ່ນບໍ່? ແລ້ວມີສາມເຫດການແມ່ນບໍ່? ມີສາມຕົວເລກທີ່ວ່າເປັນເລກຄູ່ແມ່ນບໍ່? ສະແດງວ່າໂອກາດທີ່ຈະເກີດເລກຄູ່ຫັ້ນມັນມີເຄິ່ງໜຶ່ງເລີຍແມ່ນບໍ່? ມີ 50-50 ແມ່ນບໍ່? ບາດນີ້ ຂໍ້ ຂ ເທົ່າກັບເທົ່າໃດຕົວນີ້? ຈຳນວນເຫດການທີ່ຈະອອກທັງໝົດມີຫົກແມ່ນບໍ່? ບາດນີ້ເລກທີ່ໃຫຍ່ກວ່າ ຫຼື ເທົ່າກັບ ໃຫຍ່ກວ່າສີ່ມີສອງຕົວແມ່ນບໍ່? ມີຫ້າ ແລະ ຫົກ. ສະແດງວ່າໃນຫົກເຫດການນີ້ ມັນມີແຕ່ສອງເຫດການທີ່ຈະຕອບສະໜອງໂຈດຂອງເຮົາແມ່ນບໍ່? ກໍຈະໄດ້ໜຶ່ງສ່ວນສາມ ຮອນມາແມ່ນບໍ່? ກໍຈົບ. ໂຈດຕົວນີ້ກໍຈົບແມ່ນບໍ່? ງ່າຍໆແມ່ນບໍ່? ຖ້າວ່າເຮົາຮູ້. ບາດນີ້ໄປໂຈດຕົວທີສອງນະ. ຈັ່ງຊີ້ເນາະ ໂຍນໝາກກະລັອກສອງໜ່ວຍພ້ອມກັນ ຖາມວ່າໂອກາດທີ່ຈະເກີດເຫດການທີ່ຜົນອອກມາບວກກັນແລ້ວໃຫຍ່ກວ່າ ຫຼື ເທົ່າກັບ 10 ມີເທົ່າໃດ? ນະ ຕົວນີ້ ບາງຄົນອາດຈະຮູ້ແລ້ວນະ ຖ້າວ່າໃຜທີ່ວ່າມີພື້ນຖານເລື່ອງຄ່າກະຕວງມາ ກໍຈະຮູ້ແລ້ວແມ່ນບໍ່? ເມື່ອຮູ້ຕົວນີ້ ຂໍ້ທີໜຶ່ງນີ້ກໍຈະຮູ້ແລ້ວ ຂໍ້ທີສອງແມ່ນບໍ່? ວ່າຈະແກ້ຈັ່ງໃດນະ? ມີໝາກກະລັອກສອງອັນໂຍນພ້ອມກັນ. ກ່ອນອື່ນເຮົາຕ້ອງເຂົ້າໃຈຄວາມໝາຍຂອງໂຈດກ່ອນນະ. ຄືເຮົາໂຍນໝາກກະລັອກສອງອັນນີ້ ແລ້ວຜົນອອກມາຂອງສອງອັນນີ້ ເອົາມາບວກກັນແລ້ວໃຫຍ່ກວ່າ ຫຼື ເທົ່າກັບ 10 ໂອກາດທີ່ຈະເກີດເຫດການຕົວນັ້ນມັນມີເທົ່າໃດນະ? ບາດນີ້ໄປແກ້ເລີຍ. ກ່ອນອື່ນເຮົາຕ້ອງຮູ້ວ່າ ຖ້າໂຍນສອງອັນ ຈຳນວນເຫດການທີ່ຈະເກີດຂຶ້ນທັງໝົດມີຈັກເຫດການ ແມ່ນບໍ່? ຄືຂໍ້ທີໜຶ່ງນີ້ ເຮົາໂຍນໜຶ່ງອັນ ຈຳນວນເຫດການທີ່ຈະເກີດທັງໝົດມີຢູ່ຫົກເຫດການແມ່ນບໍ່? ມີຢູ່ຫົກໜ້າແມ່ນບໍ່? ຫົກເຫດການ. ບາດນີ້ ຖ້າໂຍນສອງອັນນີ້ ຈຳນວນເຫດການທີ່ຈະເກີດຂຶ້ນທັງໝົດມີເທົ່າໃດ? ເຫັນບໍ່? ໃຫ້ແຕ່ລະຄົນ ຖ້າຜູ້ໃດບໍ່ເຂົ້າໃຈ ດຽວ ຖ້າບໍ່ເຂົ້າໃຈໃຫ້ຈື່ເລີຍນະ. ໝາກກະລັອກໜ່ວຍໜຶ່ງມີຫົກໜ້າແມ່ນບໍ່? ຖ້າສອງໜ່ວຍ ໂຍນສອງໜ່ວຍພ້ອມກັນ ຈຳນວນເຫດການທີ່ຈະເກີດຂຶ້ນທັງໝົດ ເອົາຫົກມາຄູນຫົກນະ ຈະມີຢູ່ 36 ເຫດການນະ. ຖ້າມີໝາກກະລັອກສາມໜ່ວຍ ເຈົ້າກໍເອົາຫົກມາຄູນຫົກຄູນຫົກແມ່ນບໍ່? ໝາຍເຖິງຫົກກຳລັງສາມ ແລ້ວນັ້ນຈະເປັນຈຳນວນເຫດການທີ່ຈະເກີດຂຶ້ນທັງໝົດນະ. ບາດນີ້ເຮົາມາຂຽນເບິ່ງເນາະ ວ່າມີແທ້ບໍ່ 36 ເຫດການ ແມ່ນບໍ່ນະ? ຖ້າຜູ້ໃດທີ່ວ່າເຂົ້າໃຈແລ້ວກໍມີແຕ່ວ່າຂຽນອອກມາເລີຍເນາະ ແກ້ມາເລີຍ ມີ 36 ແມ່ນບໍ່? ບາດນີ້ຈຳນວນເຫດການທີ່ຈະອອກ ເຈົ້າກໍຊອກມາ ເຈົ້າກໍໄປຊອກ ເຈົ້າກໍໄປບວກວ່າ ຕົວໃດຕົວໃດບວກກັນມັນໃຫຍ່ກວ່າ ຫຼື ເທົ່າກັບ 10 ກໍຂຽນມັນກໍໄດ້ເລີຍ ງ່າຍໆເລີຍ. ຖ້າເປັນປະລະໄນເຈົ້າກໍເຮັດແບບນີ້ເລີຍ ແມ່ນບໍ່? ແຕ່ຖ້າເປັນບົດແກ້ ເຈົ້າກໍຕ້ອງແກ້ໃຫ້ລະອຽດໜ້ອຍໜຶ່ງນະ. ບາດນີ້ໄປເຮັດໃນກໍລະນີທີ່ຄົນທີ່ວ່າຍັງບໍ່ທັນເຂົ້າໃຈເນາະ ເຈົ້າຕ້ອງໄປແຕ້ມຕາຕະລາງນະ. ມັນຈຶ່ງເປັນງ່າຍເນາະ. ບໍ່ສົນໃຈນະ ເລື່ອງງາມນະ. ເບື້ອງນີ້ເປັນໝາກກະລັອກໜ່ວຍທີໜຶ່ງນະ ສົມມຸດໃຫ້ແບບນັ້ນເນາະ. ມີຫົກໜ້າແມ່ນບໍ່? ອັນນີ້ກໍມີຫົກໜ້າ. ບາດນີ້ ສັງເກດມັນຈະມີຢູ່ 36 ຕາແມ່ນບໍ່? ຫົກຄູນຫົກມັນຈະມີ 36 ຕາ 36 ເຫດການທີ່ຈະເກີດຂຶ້ນແມ່ນບໍ່? ຄືຈະເກີດໜຶ່ງກັບໜຶ່ງ ໜຶ່ງກັບສອງ ໜຶ່ງກັບສາມ ໜຶ່ງກັບສີ່ ໜຶ່ງກັບຫ້າ ໜຶ່ງກັບຫົກແມ່ນບໍ່? ຖ້າເຈົ້າຂຽນມາແມ່ນບໍ່? ແຕ່ອັນນີ້ເຂົາເຈົ້າຖາມເລື່ອງຜົນບວກແມ່ນບໍ່? ເຫດການທີ່ອອກມາຜົນບວກອອກໃຫຍ່ກວ່າ ຫຼື ເທົ່າກັບ 10 ມີເທົ່າໃດແມ່ນບໍ່? ນະ. ບາດນີ້ເຮົາໄປບວກວ່າ ກໍໄປບວກແລ້ວເບິ່ງຕົວໃດມັນຕອບສະໜອງໂຈດຂອງເຮົາ. ໜຶ່ງບວກໜຶ່ງເປັນສອງແມ່ນບໍ່? ໜຶ່ງບວກສອງເປັນສາມແມ່ນບໍ່? ເປັນສີ່ ເປັນຫ້າ ເປັນຫົກ ເປັນເຈັດແມ່ນບໍ່? ຖ້າເຈົ້າຈະຂຽນແບບນີ້ໃຫ້ມາເບິດກໍໄດ້ແມ່ນບໍ່? ແຕ່ສົມມຸດວ່າເວລາມັນນ້ອຍ ເຈົ້າຈະບໍ່ທັນແມ່ນບໍ່? ສະນັ້ນໃຫ້ສັງເກດໃນໂຕທີ່ວ່າມີໂອກາດໃຫຍ່ກວ່າ ຫຼື ເທົ່າກັບ 10 ທີ່ເຫັນໄດ້ງ່າຍແມ່ນບໍ່? ມາເບິ່ງໂຕນີ້ ຄືເບິ່ງໂຕໃຫຍ່ຫັ້ນນະ ຫົກບວກຫົກເປັນ 12 ອັນນີ້ໂຕໜຶ່ງລະແມ່ນບໍ່? ມີໂຕໜຶ່ງແມ່ນໂຕນີ້ລະ ຫົກບວກຫ້າ ບວກຫ້າເປັນ 11 ໂຕໜຶ່ງແມ່ນໂຕນີ້ລະ ຫົກບວກສີ່ເປັນ 10 ອັນນີ້ຫົກບວກສາມເປັນເກົ້າ ບໍ່ເອົາ. ມາໂຕນີ້ ຫ້າບວກຫົກເປັນ 11 ໂຕໜຶ່ງແມ່ນໂຕນີ້ລະ ຫ້າບວກຫ້າເປັນ 10 ໂຕນີ້ລະ ຫ້າບວກສີ່ເປັນເກົ້າ ບໍ່ເອົາໂຕນີ້ນະ. ບາດນີ້ໂຕນີ້ ສີ່ບວກຫົກເປັນ 10 ສີ່ບວກຫ້າເປັນເກົ້າ ບໍ່ເອົາ. ມີສ່ຳນີ້ແມ່ນບໍ່? ມີເທົ່ານີ້ໂຕ ມີຫົກໂຕ. ສະນັ້ນເຈົ້າກໍມາຕອບເລີຍ ເຈົ້າບໍ່ຂຽນນະ ໂຕນີ້ມັນຍາວ. ສະນັ້ນໂອກາດທີ່ຈະເກີດເຫດການທີ່ຜົນບວກອອກມາແລ້ວໃຫຍ່ກວ່າ ຫຼື ເທົ່າກັບ 10 ຫັ້ນ ມັນຈະເທົ່າກັບ ຈະຂຽນເທົ່າເລີຍນະ ເພາະວ່າມັນຍາວ ກໍເລີຍບໍ່ຂຽນເນາະ. ຈຳນວນເຫດການທັງໝົດມີຢູ່ 36 ແມ່ນບໍ່? ແລ້ວເຫດການທີ່ຕອບສະໜອງຄວາມຕ້ອງການຂອງເຮົາມີພຽງຫົກແມ່ນບໍ່? ຮ່ອນມາກໍຈະໄດ້ອັນນີ້ ໂອກາດທີ່ຈະເກີດຂຶ້ນມັນມີເທົ່ານີ້ນະ ໜຶ່ງສ່ວນຫົກ ງ່າຍໆຈັ່ງຊີ້ນະ. ບາດນີ້ມາສະຫຼຸບສູດ ສົມມຸດວ່າ A ນີ້ເປັນເຫດການໃດໜຶ່ງ ແລ້ວ U ນີ້ເປັນເຫດການ ໂທດນະ ເປັນເຫດການທັງໝົດທີ່ຈະເກີດຂຶ້ນເນາະ. ໜັງສືຂີ້ລາຍ. ບາດນີ້ ໂອກາດທີ່ຈະເກີດເຫດການ A ຂຽນເປັນ PA ນະ ອັນນີ້ໝາຍເຖິງໂອກາດທີ່ຈະເກີດເຫດການ A ມັນຈະເທົ່າກັບ ເຫັນບໍ່ ເມື່ອກີ້ຄືເລກຂໍ້ນີ້ແມ່ນບໍ່? ຈຳນວນເຫດການທັງໝົດມີຢູ່ 36 ເນາະ. ບາດນີ້ເຫດການທີ່ວ່າຈະເກີດຕາມຄວາມຕ້ອງການຂອງເຮົາມີຫົກແມ່ນບໍ່? ນັ້ນກໍແປວ່າ ມາເທົ່າກັບຈຳນວນເຫດການທີ່ຈະເກີດຂຶ້ນທັງໝົດ ມາໂຕນີ້ ຈຳນວນເຫດການທີ່ຈະເກີດຕາມຄວາມຕ້ອງການຂອງເຮົາ ຈຳນວນເຫດການຂອງເຫດການ A ຫັ້ນນະ ແມ່ນບໍ່? ຈົບ ງ່າຍໆຈັ່ງຊີ້ ໃຫ້ຈື່ສູດໂຕນີ້ສັ້ນໆຈັ່ງຊີ້ນະ. ສ່ວນວິທີຄິດຫຼາຍເນາະ ມັນຈະມີສູດຫຼາຍໂຕ ແຕ່ສຸດທ້າຍກໍຄື ຄ່າທີ່ຕ້ອງການກໍຄືໂຕນີ້ນະ ໂຕນີ້ ໃຫ້ເຂົ້າໃຈງ່າຍໆເນາະ. ບາດນີ້ ວິດີໂອຕໍ່ໄປຈະເຮັດສອນກ່ຽວກັບເລື່ອງໂຕຍາກຂຶ້ນເນາະ ໂຕມັນຍາກຂຶ້ນກ່ຽວກັບເລື່ອງການຈົກໝາກບານໃນກະຖາງບໍ ຫຼືເລື່ອງການສ້າງເລກບໍ ອີ່ຫຍັງປະມານນີ້ເນາະ. ມື້ນີ້ຫວັງວ່າຈະຊ່ວຍໃຫ້ຄວາມຮູ້ໃຫ້ບັນດານ້ອງໆຄົນໃດທີ່ຍັງບໍ່ທັນຮູ້ ແລະ ຜູ້ໃດທີ່ຍັງບໍ່ທັນຮຽນມາແຕ່ຍັງບໍ່ທັນເຂົ້າໃຈ ກໍຈະຫວັງວ່າຈະຊ່ວຍໃຫ້ເຂົ້າໃຈດີຂຶ້ນນະ. ຖ້າມີຄອມເມັນຫຍັງກໍຄອມເມັນເຂົ້າມາ ຫຼືຢາກສອນວ່າຢາກໃຫ້ສອນຕົວໃດເນາະ ກໍຄອມເມັນເຂົ້າມານະ ຫຼືວ່າຖ້າຍັງບໍ່ທັນເຂົ້າໃຈດີກໍຢາກໃຫ້ອະທິບາຍຄືນກໍຄອມເມັນເຂົ້າມາ. ຝາກກົດໄລກົດແຊ ແລ້ວກໍກົດຕິດຕາມນະ ກົດ Subscribe ນະ. ຖ້ານ້ອງໃດທີ່ວ່າຢາກຮຽນເລື່ອງຄະນິດສາດ ບໍ່ວ່າຈະເປັນຟີຊິກອີ່ຫຍັງນີ້ນະ ກໍຢ່າລືມກົດຕິດຕາມນະ. ມື້ນີ້ຈົບສ່ຳນີ້ກ່ອນ.